ສະບາຍດີທ່ານຜູ້ຊົມ, ນີ້ຄືບັນຍາກາດຢູ່ທີ່ເມືອງວັງວຽງເນາະ, ໃຈກາງເມືອງວັງວຽງ. ສຳລັບວິດີໂອນີ້ ອຸ່ນໃຈຈະພາໄປ Blue Lagoon 2 ພີ່ນ້ອງ, ລອງໄປເບິ່ງບັນຍາກາດຢູ່ Blue Lagoon 2 ວ່າຈະເປັນຈັ່ງໃດ. ອຸ່ນໃຈກໍບໍ່ໄດ້ໄປດົນແລ້ວພີ່ນ້ອງເອີຍ. ແລະຈະຖ່າຍຣີວິວສອງຂ້າງທາງຈາກເມືອງວັງວຽງໄປ Blue Lagoon ເບິ່ງນຳກັນເນາະ ວ່າຈະເປັນຈັ່ງໃດ. ຕອນນີ້ຢູ່ເຂດໃນເມືອງວັງວຽງ ຕາມເສັ້ນທາງນີ້ເລີຍ ກໍຖືວ່າຖະໜົນຫົນທາງນີ້ເພິ່ນປັບແປງຢ່າງສວຍງາມເລີຍແຫຼະພີ່ນ້ອງ. ສັງເກດເບິ່ງທາງຍ່າງເນາະ, ຟຸດບາດ ທາງຍ່າງສອງຂ້າງທາງ ຖືວ່າງາມເລີຍ, ຖະໜົນຫົນທາງກໍງາມ. ແລະທາງເສັ້ນນີ້ຂີ່ລ່ອງໄດ້ຢ່າງດຽວເນາະ, ບໍ່ສາມາດຂີ່ຂຶ້ນໄດ້. ເປັນທາງລ່ອງ ແຕ່ກະມີບາງຄົນຂີ່ຂຶ້ນມາຢູ່. ເຮົາຈະໄປຂ້າມຂົວເນາະ, ຕອນນີ້ກໍຖືວ່າມີຂົວທີ່ວ່າຂ້າມແມ່ນ້ຳຊອງ. ລ້ຽວຂວາລົງນີ້ເລີຍ. ໂອ້ ຢູ່ທາງໜ້ານີ້ເປັນສູນການຄ້າຖະໜົນແຫ່ງຄວາມສຸກ. ໂອ້ ຖືວ່າເປີດໃໝ່ບໍ່ນີ້? ແຕ່ວ່າຮ້ານອາຫານນີ້ມີດົນແລ້ວເນາະ. ຮ້ານອາຫານທີ່ວ່າຕຶກຄ້າຍໆຄືກັບວັດນະພີ່ນ້ອງ. ຖ້າໄປຊື່ໆກໍຄືໄປຖ້ຳຈັງເນາະ. ຖ້ຳຈັງ ເຮົາຈະໄປທາງນີ້ ຂ້າມຂົວນ້ຳຊອງ. ເຂດນີ້ລຽບແຄມນ້ຳກໍຖືວ່າເປັນໂຮງແຮມ ບ້ານພັກໂຮງແຮມ ຫຼັງໃຫຍ່ໆເລີຍ. ນີ້ເລີຍ ຂົວນ້ຳຊອງ. ໂອ້ ນ້ຳກໍເລີ່ມຂຶ້ນແລ້ວເນາະ, ນ້ຳຂຸ່ນ. ຫຼັງຈາກຝົນຕົກມາຫຼາຍ ນ້ຳກໍເລີ່ມຂຶ້ນແລ້ວ ແຕ່ກໍຍັງບໍ່ຫຼາຍເທື່ອ. ລອງໄປເບິ່ງຖະໜົນຫົນທາງອອກຈາກນີ້ໄປຫາ Blue Lagoon 2. ກ່ອນໜ້ານີ້ອຸ່ນໃຈເຄີຍໄປ ກໍຄືສະພາບຖະໜົນຫົນທາງມີບາງຈຸດບາງບ່ອນກໍຖືວ່າເປັນຂຸມເປັນບໍ່ຢູ່, ແຕ່ວ່າບໍ່ແນ່ໃຈວ່າຕອນນີ້ເພິ່ນແປງຄືນແລ້ວບໍ່ ສ້ອມແປງແລ້ວບໍ່ເນາະ. ມາເຂດນີ້ສັງເກດເບິ່ງສອງຂ້າງທາງ ກໍຈະເປັນຮ້ານຫຼາກຫຼາຍເລີຍພີ່ນ້ອງ. ມີທັງຮ້ານລົດບັກກີ້ໃຫ້ເຊົ່າເນາະ, ຂີ່ແບບຊິວໆຢູ່ເຂດເມືອງວັງວຽງ, ຮ້ານອາຫານ, ຮ້ານຕ່າງໆ. ຖືວ່າການທ່ອງທ່ຽວຊ່ວງນີ້ກໍຮູ້ສຶກວ່າຍັງມີຢູ່ ແຕ່ກໍງຽບເຫງົາໜ້ອຍໜຶ່ງເນາະ, ເພາະວ່າເລີ່ມເຂົ້າລະດູຝົນລະ. ຖ້າຫາກວ່າເປັນຊ່ວງລະດູການທ່ອງທ່ຽວ ໂດຍສະເພາະຫຼັງລະດູຝົນ ເລີ່ມເດືອນ 10 ໄປ ຈົນຮອດເດືອນ 4 ເດືອນ 5 ນີ້ ໂອ້ຍ ນັກທ່ອງທ່ຽວນີ້ບໍ່ໃຫ້ວ່າເລີຍເນາະ ເມືອງວັງວຽງ. ເພາະວ່າກິດຈະກຳຕ່າງໆນີ້ຖືວ່າມີຄົບເລີຍ, ບໍ່ວ່າຈະເປັນປີນພູປີນຜາ ເບິ່ງຖ້ຳ ຍ່າງປ່າ ຂີ່ເຮືອເນາະ, ແລ້ວກໍມີການຂີ່ບໍລູນ ພາຣາມໍເຕີນະ, ຖືວ່າຫຼາຍແນວພີ່ນ້ອງ. ຕອນນີ້ເຮົາອອກມາເຂດນີ້ກໍຖືວ່າເຂົ້າມາທາງເຂດນີ້ ເພິ່ນກໍສ້ອມແປງຫຼາຍພໍສົມຄວນລະ. ກ່ອນໜ້ານັ້ນມາເປັນຂຸມເປັນບໍ່ຫຼາຍ, ຕອນນີ້ຖືວ່າດີຫຼາຍພໍສົມຄວນ. ມາເຂດນີ້ສັງເກດເບິ່ງທາງໜ້າພີ່ນ້ອງ, ມີພູມີຜາ. ທາງເຂົ້າໄປຜາເງິນກໍເຂົ້າໄປທາງໜ້ານີ້ເລີຍເນາະ, ລ້ຽວຂວາເຂົ້າໄປ. ຈຸດຊົມວິວຜາເງິນກໍເປັນອີກຈຸດໜຶ່ງທີ່ວ່າສາມາດຂຶ້ນໄປເບິ່ງວິວທາງລຸ່ມພີ້ຢ່າງສວຍງາມເລີຍລະ. ເຂດນີ້ກໍຈະມີຈຸດຊົມວິວຫຼາຍເລີຍພີ່ນ້ອງ, ແຕ່ຄົນນິຍົມໄປຫຼາຍທີ່ສຸດກໍຄືຜານ້ຳໃສເນາະ, ຜາເງິນນີ້ກໍງາມເຊັ່ນກັນ. ແລ້ວກໍມີຫຼາຍໆຈຸດ. ກີ້ນີ້ພໍດີກາຍທາງແຍກ ເມື່ອກີ້ແຍກໄປທາງຂວາກໍຄືໄປຖ້ຳປູຄຳ ຫຼືວ່າ Blue Lagoon 1 Blue Lagoon 1 ຫຼືວ່າຖ້ຳປູຄຳ ກໍເປັນຈຸດທີ່ວ່ານັກທ່ອງທ່ຽວໄປຫຼາຍພໍສົມຄວນ ແຕ່ສະລອຍນ້ຳເນາະ ຫຼືວ່າຈຸດລອຍນ້ຳຫັ້ນອາດຈະບໍ່ກວ້າງໃຫຍ່ຄືກັບ Blue Lagoon 2 ຈຸດທີ່ເຮົາຈະໄປຕອນນີ້. ສະພາບຖະໜົນຫົນທາງກໍຖືວ່າໂອເຄເນາະ ຖືວ່າຢູ່ໃນສະພາບດີ ກໍມີຂຸມເລັກນ້ອຍເຖິງປານກາງພີ່ນ້ອງ ແຕ່ກໍໄປໄດ້ສະດວກສະບາຍ. ໂອ້ ມຸມນີ້ງາມເລີຍ ມຸມນີ້ ບັນຍາກາດສຸດຍອດ. ຂ້າມຂົວມາຝັ່ງນີ້ກໍເປັນທົ່ງນາ ງາມໆເລີຍ. ວ້າວ ຊາວໄຮ່ຊາວນາກໍກຳລັງ ພີ່ນ້ອງເອີຍ ກຳລັງໄຖນາ. ເຖິງວ່ານ້ຳຈະບໍ່ຫຼາຍ ກໍຫຼາຍເຈົ້າກໍຖືວ່າເລີ່ມໄຖນາລະ. ຈັກໜ້ອຍກໍຊິດຳນາລະ. ຊ່ວງລະດູການເຮັດນາເນາະ ຊ່ວງເຂົ້າຂຶ້ນຂຽວງາມນີ້ ງາມສຸດເລີຍເຂດນີ້. ວ້າວ ຕອນນີ້ເຮົາເຂົ້າມາໃກ້ໆກັບພູ ກໍຈະໄດ້ວິວປະມານນີ້ ງາມເລີຍ. ພູຜາສູງຊັນ ແຕ່ວ່າຕອນນີ້ທ້ອງຟ້າເລີ່ມມືດມົວ ບໍ່ແມ່ນຝົນຈະຕົກບໍ່ນີ້? ຮອດແລ້ວພີ່ນ້ອງ Blue Lagoon 2 ແຕ່ວ່າຟ້າກຳລັງມືດກຳລັງມົວ ບໍ່ແນ່ໃຈວ່າເພິ່ນຊິເປີດຮອດຈັກໂມງເນາະ ລອງເບິ່ງກ່ອນ. ເດັກນ້ອຍກໍເອົາ ເດັກນ້ອຍສາມ ສາມຄົນ ອາຍຸປະມານ 8 9 10 ປີນີ້ແຫຼະ. ເອົາ 60 ກໍໄດ້ ເດັກນ້ອຍເອົາເຄິ່ງຂາ. ໂອເຄ ປິດຈັກໂມງ? ປະມານ 6 7 ໂມງ. ອໍ ໂອເຄ ລອຍນ້ຳໄດ້ຢູ່ເນາະ. ໄດ້ ໄດ້. ອ້າວ ເງິນສຸດທ້າຍຈະໝົດເລີຍ. ລຽບຮ້ອຍພີ່ນ້ອງ ເຂົ້າມາແລ້ວ Blue Lagoon 3 ໜ້າຈະມາພ້ອມຝົນ. ໂອ້ Blue Lagoon 2 ພີ່ນ້ອງເອີຍ ຫຼົງ ຕ້ອງຂໍໂທດເນາະ. ຮອດແລ້ວ Blue Lagoon 2 ທີ່ວ່າມີສະຖານທີ່ອາບນ້ຳລອຍນ້ຳ. ຝົນກຳລັງຊິມາ ທ້ອງຟ້າມືດມົວໄປໝົດເລີຍ. ໂດຍ. ໂອ້ ມາຕອນແລງແບບນີ້ ນັກທ່ອງທ່ຽວໜ້າຈະກັບບ້ານໝົດແລ້ວ. ຮອດແລ້ວພີ່ນ້ອງເອີຍ ຮອດແລ້ວ ຮອດແລ້ວ ຮອດແລ້ວ. ພໍດີມາຮອດ ຝົນພໍດີຕົກພີ່ນ້ອງເອີຍ. ຍັງບໍ່ທັນໄດ້ເຂົ້າໄປຈຸດທີ່ເອີ້ນວ່າ Blue Lagoon ເນາະ ຈຸດລອຍນ້ຳຢູ່ທາງໃນພຸ້ນ ແຕ່ວ່າຝົນຕົກກ່ອນ ຕົກແຮງ ຕົກແຮງອີກພີ່ນ້ອງ. ມີທັງຝົນທັງລົມຕອນນີ້. ດຽວຈັກໜ້ອຍຝົນເຊົາ ຝົນວ່າງຈັກໜ້ອຍ ເຮົາຈະເຂົ້າໄປຖ່າຍຢູ່ທາງໃນໃຫ້ເບິ່ງເນາະ. ຕອນນີ້ກໍຄືຢູ່ເຂດຈອດລົດເນາະ ທາງໜ້ານີ້. ດຽວຈະຍ່າງເຂົ້າໄປຈຸດນີ້ເບິ່ງໜ້ອຍໜຶ່ງພີ່ນ້ອງເອີຍ. ຝົນມາແຮງແທ້. ໂອ້ ທັງຝົນທັງລົມ ທັງຝົນທັງລົມ. ໂອເຄ ມາຢູ່ນີ້ໄດ້. ນ້ຳນີ້ກໍຈະເປັນສີອອກຟ້າໆໃສໆແດ່ໜ້ອຍໜຶ່ງເນາະ. ສະນັ້ນເພິ່ນຈຶ່ງເອີ້ນວ່າ Blue Lagoon. ຢູ່ທາງໜ້າພຸ້ນ ຈຸດທີ່ງາມທີ່ສຸດເລີຍ ຈຸດບ່ອນທີ່ວ່າອາບນ້ຳ ສາມາດລອຍນ້ຳໄດ້ດີທີ່ສຸດພີ່ນ້ອງ. ແລ້ວກໍຈະມີເຂດນັ້ນກໍໄດ້ເຊັ່ນກັນ ຢູ່ຕໍ່ໜ້າຜາສູງຊັນເລີຍລະ. ໂອ້ ຢູ່ເທິງພຸ້ນ ຜາສູງເລີຍ ຜາ. ດຽວຖ້າຝົນເຊົາຈັກໜ້ອຍລະອຸ່ນໃຈຈະເຂົ້າໄປຖ່າຍຢູ່ທາງໃນຫັ້ນໃຫ້ເບິ່ງພີ່ນ້ອງ. ຕອນນີ້ຝົນກະວ່າງແດ່ໜ້ອຍໜຶ່ງ ຝົນເລີ່ມຊິເຊົາແລ້ວພີ່ນ້ອງ. ອາດຈະມາເບິ່ງບ່ອນທີ່ວ່ານັກທ່ອງທ່ຽວ ຫຼືວ່າຜູ້ຄົນມາອາບນ້ຳຫຼາຍທີ່ສຸດກໍຄືຈຸດນີ້ລະ. ເປັນຈຸດທີ່ເປັນນ້ຳເປັນສີຟ້າເນາະ Blue Lagoon ຢູ່ນີ້ເລີຍ. ແຕ່ຝົນກໍຍັງຕົກຢູ່ ແຕ່ກໍບໍ່ແຮງລະນະ. ນ້ຳນີ້ກໍຖືວ່ານ້ຳອອກມາຈາກພູຜາຫີນປູນ ຈຸດນີ້ເລີຍ. ຈຸດນ້ຳອອກກໍຈະຢູ່ທາງໜ້ານີ້ເນາະ. ສະນັ້ນນ້ຳກໍຈະມີແຄວຊຽມ. ຄັນຖ້າຫາກວ່າເປັນນ້ຳຕົກຕາດອີ່ຫຍັງຕ່າງໆນີ້ກໍຈະສວຍງາມເລີຍລະ. ນ້ຳນີ້ສີໃສ ເຖິງວ່ານ້ຳຫ້ວຍນ້ຳຮ່ອງ ແມ່ນ້ຳຕ່າງໆຈະຂຸ່ນ ແຕ່ວ່ານ້ຳຢູ່ຈຸດນີ້ກໍຈະໃສ ໂດຍສ່ວນໃຫຍ່ກໍຈະໃສແບບອອກເປັນສີແບບນີ້ເລີຍ. ແລ້ວສະຖານທີ່ນີ້ກໍກວ້າງພໍສົມຄວນພີ່ນ້ອງ ກວ້າງຂວາງ ເປັນສວນສາທາລະນະກວ້າງຂວາງເລີຍ. ຖ້າເປັນຊ່ວງມື້ພັກມື້ຜ່ອນເດ້ເນາະ ຄົນລາວເຮົາ ນັກທ່ອງທ່ຽວທາງພາຍໃນ ກໍຈະມາເຕັມຢູ່ນີ້ເລີຍແຫຼະ. ຝຣັ່ງກໍຫຼາຍເຊັ່ນກັນເນາະ ຖ້າເປັນຊ່ວງລະດູການທ່ອງທ່ຽວ. ງາມຫຼາຍພີ່ນ້ອງ ກໍບໍ່ໄດ້ໄກຈາກເມືອງວັງວຽງ ຂີ່ລົດມາກໍ 10 ປາຍນາທີ 20 ນາທີສູງສຸດລະນະ. ໄລ່ວ່າສະເລ່ຍ 30 ນາທີ ເພື່ອລົດຕິດ. ລະຫວ່າງທາງກໍຄືເຫັນເນາະ ບັນຍາກາດທິວທັດທຳມະຊາດກໍງາມ. ນີ້ເລີຍສະຖານທີ່ ດຽວຈະພາໄປເບິ່ງຈຸດທີ່ນ້ຳອອກມາ ກໍຈະໄຫຼອອກມາຈາກຕີນພູລູກນີ້ເລີຍ ຕີນພູໜ່ວຍນີ້ເລີຍ. ແລ້ວກໍມີຖ້ຳທຳມະຊາດ ຖ້ຳອ່າງຫຼວງ. ນ້ຳກໍຈະໄຫຼອອກມາຈາກພູແບບນີ້ ເປັນນ້ຳສີໃສໆນີ້ເລີຍ. ຫ້າມລົງຫຼິ້ນນ້ຳຢູ່ຈຸດນີ້ເນາະ ເພິ່ນຫ້າມລົງ ເພາະວ່າໜ້າຈະອັນຕະລາຍ ມີຫີນທີ່ວ່າແຫຼມຄົມ. ຈຸດຫຼິ້ນນ້ຳກໍຈະມີສະຖານທີ່ສາມາດຂຶ້ນໄປແລ້ວໂດດລົງມາເນາະ. ງາມຫຼາຍ. ໂອເຄ ພີ່ນ້ອງ ກໍຊິປະມານນີ້ສຳລັບ Blue Lagoon 2 ຢູ່ທີ່ເມືອງວັງວຽງເນາະ. ກໍຖືວ່າສວຍງາມ. ຕອນນີ້ຝົນກໍເລີ່ມເຊົາລະ ຈັກໜ້ອຍກໍໜ້າຈະມີຄົນກັບມາລົງນ້ຳ ເພາະວ່າຕອນນີ້ກໍແລງໆ ແຕ່ວ່າເພິ່ນວ່າເປີດຮອດ 6-7 ໂມງແລງພຸ້ນລະ. ໂອເຄ ພີ່ນ້ອງ ກໍຊິປະມານນີ້ນະ ສຳລັບຄລິບນີ້ ອຸ່ນໃຈກໍຊິຂໍຈົບໄວ້ພຽງສ່ຳນີ້ພີ່ນ້ອງ. ຈັ່ງໃດກໍຄືເກົ່າ ຂອບໃຈທຸກໆທ່ານ ທຸກໆ FC ທີ່ເຂົ້າມາຕິດຕາມ ແລະ ຮັບຊົມຊ່ອງອຸ່ນໃຈມາໂດຍຕະຫຼອດນະ. ກໍຫວັງວ່າຄົງຈະເຈີກັນໃນຄລິບຕໍ່ໄປ. ສຳລັບຄລິບນີ້ ຂໍລາທ່ານຜູ້ຊົມໄປສ່ຳນີ້. ສະບາຍດີພີ່ນ້ອງ.